ເຈາະນ້ຳບາດານໃໝ່ເນາະ. ແພງບໍ່ນ້ອງລະ? ຈັກຕື້? ບໍ່ຕື້ ບໍ່ຕື້. ຈັກແສນ ຈັກລ້ານ? 16 ລ້ານ. 16 ລ້ານ. ຈ່າຍສົດເລີຍຫວາ? ຫຶ? ຈ່າຍສົດຫຼືຈ່າຍຜ່ອນ? ຈ່າຍຜ່ອນ. ຈ່າຍຜ່ອນ. ບໍ່ມີເງິນຈ່າຍພຸ້ນເດ້. ນ້ອງລະເຈາະນ້ຳບາດານແລ້ວພີ່ນ້ອງເນາະ, ບັດນີ້ສະດວກແລ້ວເນາະ ສະດວກສະບາຍ. ການໃຊ້ນ້ຳພີ່ນ້ອງເນາະ, ອ້າຍກໍເຈາະແມ່ນບໍ່? ແມ່ນ. ສະບາຍດີນ້ອງລະ. ສະບາຍດີ. ສະບາຍດີ. ໂດຍ ສະບາຍດີພີ່ນ້ອງເນາະ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງລະເນາະ, ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ. ມື້ນີ້ເດີນທາງໄກພີ່ນ້ອງ ໄປບ້ານເກີດເມືອງນອນຂອງບ່າວນຶກມາ, ກັບມາກໍເລີຍມາ ໂອ້ ຜູ້ໃດໄດ້ນະ? ວ້າວ ດູ ໂນປາຫາມາເລີຍ. ເອື້ອຍເພິ່ນເອົາ ຂອບໃຈເດີເອື້ອຍເດີ. ໂອ້ ຊີ້ນໝູປ່າວ່າຊັ້ນພີ່ນ້ອງເນາະ. ໂອ້ ຫາຫຼາຍແທ້. ອໍ ຊີ້ນໝູປ່າວ່າຊັ້ນ. ອ້າຍເຂີຍຜູ້ອັນຊົນເຜົ່າ ຊົນເຜົ່າ ອາຄານຫວາ? ໂດຍ. ອໍ ລາວເກັ່ງເນາະ. ແມ່ນ. ວ້າໂທ້ ລາວໄປຂາຍຢູ່ຕະຫຼາດບໍ່? ແມ່ນ ເອົາໄປຂາຍ. ໂອ້ ຄືຊິໄດ້ຂາຍດີເນາະ. ຫາມາແຕ່ມື້ກີ້. ໂດຍ ນ້ອງລະ ບໍ່ມີຫຍັງຕ້ອນ. ຂອບໃຈເດີ. ໂດຍ. ລາວຄືໃຫ້ຫຼາຍແທ້ເນາະ ຊີ້ນກໍໄດ້. ສ່ຳນີ້ນີ້ 40-50 ພັນພຸ້ນເດ້ 50-60 ພັນພຸ້ນເດ້. ເຮົາຂາຍຢູ່ຕະຫຼາດເນາະ. ແມ່ນ ຂາຍແພງໄດ໋ ໂລແສນປາຍບໍ່? ຊີ້ນແຫ້ງ 200,000. ໂດຍ. 200,000 ປາຍ. ມື້ນີ້ຢູ່ບ້ານໝົດບໍ່? ແມ່ນ. ຢູ່ເຮືອນໝົດບໍ່? ໂດຍ. ພໍ່ແມ່? ໂດຍ. ມື້ນີ້ນ້ອງລາໄປຫຍັງຫວາເດ້? ນີ້ນະ ມື້ເຊົ້ານີ້ໄປສວນ ແລ້ວກະຕອນແລງນີ້ຢູ່. ໄປເຮັດຫຍັງສວນນະ? ໄປເກັບ ໄປກູ້ມັນແກ້ວບໍ່? ຖົ່ວດິນ ໝາກຖົ່ວດິນ. ມັກໄປຫຼົກຫວາ? ໂດຍ ຫຼົກເອົາໝາກຖົ່ວດິນ. ໄປເກັບກອງຖົ່ວດິນພີ່ນ້ອງ. ແຕ່ວ່າຝົນຕົກ ມັນເອົາຍາກຫັ້ນນະ ດິນມັນໜຽວ ກໍເລີຍເອົາໄດ້ໜ້ອຍໜຶ່ງ ແລ້ວກັບມາແລ້ວ. ອໍ ໄດ້ຫຼາຍບໍ່? ໜ້ອຍໜຶ່ງ. ໂດຍ. ມີ FC ຖາມ ຖ້າສົມມຸດເຮັດຫ້ອງນ້ຳນີ້ ນ້ອງລາຊິເຮັດຢູ່ບ່ອນໃດຫັ້ນເນາະ? ໂດຍ. ນ້ອງລາວ່າຍັງບໍ່ທັນຮູ້ເທື່ອວ່າຊັ້ນເນາະ. ຫ້ອງນ້ຳເກົ່າກໍໃກ້ຊິເຕັມແລ້ວ. ແມ່ນ. ນີ້ ພໍ່ ສະບາຍດີ. ສະບາຍດີ. ຖ້າສົມມຸດມີຜູ້ໃຫຍ່ຊ່ວຍເຮັດຫ້ອງນ້ຳນີ້ ເຮົາຊິເຮັດຢູ່ໃສນະ? ສ້າງຫ້ອງນ້ຳ ເຮັດຫ້ອງນ້ຳ ແມ່ນ ເຮັດຫ້ອງນ້ຳໃໝ່ໃຫ້ນະ. FC ໃຫ້ຖາມ ຊິຊ່ວຍໜຶ່ງ ຊິເຮັດໃຫ້ໜຶ່ງ. ລູກກໍບໍ່ຮູ້ ແຕ່ວ່າຜູ້ໃຫຍ່ໃຈບຸນເພິ່ນໃຫ້ຖາມ ແມ່ນ ເພິ່ນຖາມໜຶ່ງ. ແມ່ນ ຖາມ ຄັນຊິເຮັດຫ້ອງນ້ຳໃໝ່ນີ້ ຂຸດຢູ່ບ່ອນໃດ ບ່ອນໃໝ່ນະ? ຊິຂຸດ ຊິຂຸດ ໂດຍ ຂຸດຢູ່ບ່ອນໃດນະ? ແຕ່ຟືນປຽກເບິດ. ແມ່ຂ້ອຍມັນເຖົ້າ ອາຍຸ 90 ປາຍປີແລ້ວ. ຍ່າງບໍ່ໄດ້ ໄປໄກນະ. ໄປໄກບໍ່ໄດ້. ວ່າຊິຂຸດຢູ່ນີ້ໄດ້ບໍ່? ບໍລິເວນບ່ອນນີ້. ຄັນເຮົາຂຸດນີ້ມັນມີຫີນຫຼາຍບໍ່? ດິນນະ. ດິນ ຫຼືເປັນຫີນຫຼາຍບໍ່? ຫີນນະ. ໂດຍ. ຫີນນີ້ມີຢູ່ ແຕ່ວ່າຂຸດໃຫ້ມັນເປັນເລິກອອກ. ຂຸດໃຫ້ມັນ ຖ້າເຮັດ ເຮັດຢູ່ບ່ອນນີ້ເນາະ. ເຮັດຢູ່ບ່ອນນີ້. ອໍ ເຮັດບ່ອນນີ້ ຕັດອອກ ເຮັດບ່ອນນີ້. ໂດຍ. ໃສ່ດິນເຮົານະ? ດິນເຮົາຂ້າງຫົວນີ້. ຫົວຫັ້ນ? ຂ້າງຫົວນີ້. ອໍ ໝາກນາວກໍແມ່ນຂອງເຮົາບໍ່? ຂອງເຮົາ. ຂອງເຮົາ. ແລ້ວອັນນີ້ອ້ອມເຮັດຫຍັງ? ສວນຊື່ໆເນາະ. ອັນນີ້ເຮົາຂຸດ. ລະ. ໂດຍ. ຊັ້ນລະກໍຂຸດຢູ່ນີ້. ມັນມີ ລາວເຮັດເຮືອນມັນຢູ່ນີ້. ໂດຍ. ເຂົ້າໄປເບິ່ງ. ນີ້ເນາະ ແຕ່ວ່າ ແປະສັງກະສີເຂົ້ານີ້ໄປເລີຍ. ໂດຍ FC ຜູ້ໃຈບຸນເພິ່ນວ່າ ໃຫ້ຖາມວ່າປະມານເທົ່າໃດເນາະ. ແຕ່ວ່າເຮັດແບບທຳມະດາຊື່ໆນະ. ເອົາເສົາປູນ ມຸງສັງກະສີ ແລ້ວກໍເຮັດຝາເປັນແບບ ເອົາສັງກະສີເຮັດນະ. ເອົາສັງກະສີບັງເອົາຊື່ໆນະ. ສັງກະສີ ແລ້ວກໍອັນນ່າ ໃສ່ດິນບລັອກເນາະ ເຮົາບລັອກໃສ່ ແລ້ວກໍ ຢູ່ບ່ອນໃດ? ຢາກໃຫ້ລ້ອມດິນບລັອກ ແລ້ວກໍອັນນ່າ ມຸງສັງກະສີໃສ່. ມຸງສັງກະສີ ແລ້ວກໍເສົາປູນ ແຕ່ວ່າ ເສົາປູນ ຝາມັນແມ່ນ ເພິ່ນວ່າເອົາສັງກະສີໃສ່ໄວ້ ໃສ່ກ່ອນຊີ້ນະ. ຕອນໃດມີງົບແລ້ວຈຶ່ງຕໍ່ເຕີມອີກຫັ້ນນະ. ເລີຍຢາກໃຫ້ ແລ້ວປະມານເທົ່າໃດເນາະ? ເຮັດອັນນັ້ນກໍໄດ້. ແມ່ນ. ຫຼືວ່າໃສ່ດິນບລັອກກໍໄດ້ ແລ້ວ ເຂົາວ່າຊິແອ້ມດ້ວຍສັງກະສີ ເພາະວ່າເພິ່ນຊິຊ່ວຍເບື້ອງຕົ້ນກ່ອນນະ ຊິຊ່ວຍແບບເລັກໆນ້ອຍໆກ່ອນນະ. ບໍ່ໄດ້ເຮົາມີງົບຫຼາຍຈຶ່ງເຮົາຈຶ່ງຊື້ດິນບລັອກມາກໍ່ຊີ້ນະ. ທຳອິດເຮົາບັງກ່ອນ ເອົາອັນນີ້ກໍສັງກະສີບັງເອົາກ່ອນ ແອ້ມດ້ວຍສັງກະສີນະ. ຊັ້ນລະກໍຕ້ອງໄດ້ຂຸດຢູ່ນີ້ເນາະ. ສຳຄັນນີ້ໄດ້ນະ ເທພື້ນຫັ້ນເນາະ ເທພື້ນຫັ້ນໜ້ອຍໜຶ່ງ ແລ້ວກໍ ເທພື້ນຢູ່. ກໍເຮັດ ບລັອກມັນເນາະ ບລັອກມັນກໍມີຢູ່ຫັ້ນລະ ບລັອກມັນນະ ມີໜ້ອຍໜຶ່ງຫັ້ນເນາະ. ຕົວໃດມັນນະ? ມີແຕ່ທໍ່ ຮະ? ທໍ່ເນາະ ໃສ່ທໍ່ເນາະ. ຮົ້ວວິດບໍ່? ຮົ້ວຊວມບໍ່? ຮົ້ວວິດມີແລ້ວ ມີແລ້ວບໍ່? ມີແລ້ວ ຂາວໆຫັ້ນນະ ຮົ້ວມັນນະ. ບ່ອນເຮົານັ່ງຫັ້ນນະ ມັນມີ ບໍ່ແມ່ນ ບໍ່ ແຕ່ວ່າຕ້ອງແມ່ນສະໂຄກເດ້ ຈຶ່ງແມ່ນນັ່ງເດ້. ອັນນີ້ແມ່ນ ຄັນແມ່ນຮົ້ວວິດແບບທຳມະດາ ແບບນັ່ງຍ່ອງຍ້ອນກໍມີແລ້ວເນາະ ແມ່ນບໍ່? ໂດຍ ມີແລ້ວ. ຊັ້ນກໍມີແຕ່ຊື້ອັນທໍ່ເນາະ ຊື້ວົງຊວມຫັ້ນນະ ວົງມັນນະ ວົງຊວມຈັກສີ່ວົງບໍ່? ຂຸດເປັນ ຂຸດເປັນຊ່ອງ ຂຸດເປັນອັນນະ ຊ່ອງແຖວ ໃສ່ ໃສ່ຊ່ອງ ໃສ່ນີ້ ໃສ່ນີ້ ໃສ່ຊ່ອງ ອັນນີ້ຊ່ອງ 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 ເຈາະຮູໃສ່ກັນ. ແຕ່ວ່າໃຫ້ຕໍ່ໃສ່ກັນ ແລ້ວຄືອັນນັ້ນນະ ຕໍ່ໃສ່ກັນແລ້ວ ເປັນແປດໜ່ວຍນະ. ແປດໜ່ວຍ ໄດ້ເປັນແປດໜ່ວຍຊັ້ນນະ. ອໍ ແລ້ວໃສ່ແປດໜ່ວຍແລ້ວມັນຈັ່ງພໍ ມັນຈຶ່ງພໍ ໄດ້ບໍ່? ມັນຈຶ່ງບໍ່ເຕັມ ບໍ່ເຕັມໄວ. ບໍ່ເຕັມໄວ. ດຽວຊິຖາມເພິ່ນ ແຕ່ບໍ່ຮູ້ວ່າເທົ່າໃດນີ້ ເຂົາກໍຖາມວ່າປະມານ ສະເພາະວ່າອີ່ພໍ່ນີ້ກໍ ງົບປະມານເທົ່າໃດ ເຮັດຫ້ອງນ້ຳທຳມະດາ ເຂົາວ່າຊີ້. ໂອ້ ບໍ່ຮູ້ຈັກລະເດີ ບໍ່ຮູ້ເນາະ ແຕ່ວ່າ ບໍ່ໄດ້ຖາມອັນອຸປະກອນກໍ່ສ້າງເນາະ. ທໍ່ນີ້ວົງໜຶ່ງເທົ່າໃດນະ? ທໍ່ນີ້ໜ່ວຍເທົ່າໃດບໍ່ຮູ້ ໜ່ວຍເທົ່າໃດ? ຮອດແສນບໍ່? ຮອດບໍ່? ຮອດເທ້ ຮອດໜຶ່ງ ກໍ 200,000 ພຸ້ນໃດ 200,000 200,000 ປາຍພຸ້ນແຫຼະ ວົງໜຶ່ງນະພີ່ນ້ອງເນາະ. ປະມານ 300 ກວ່າບາດໜ້ອຍໜຶ່ງ ຕໍ່ວົງໜຶ່ງເນາະ ວົງຊວມ. ພໍນ້ອງລາວວ່າຢາກໄດ້ແປດວົງວ່າ ແຕ່ວ່າຫົກ ຮະ? 16 ລ້ານຫົກບໍ່? ລ້ານຫົກບໍ່? ແມ່ນບໍ່? ຄິດກັນປານນັ້ນ ປານນັ້ນເລີຍເນາະ. ລູກກໍບໍ່ເກັ່ງຄະນິດສາດ ຄິດໄລ່ບໍ່ທັນ. ກໍແມ່ນລະ ແປດສອງ 16 ລ້ານຫົກ ຕໍ່ແປດວົງພຸ້ນພີ່ນ້ອງເນາະ. ເຮົາແບກມາເນາະ. ຖ້າແມ່ຜູ້ໃຫຍ່ເພິ່ນຊ່ວຍເນາະ. ເຮົາຈະແບກມາ ແບກຢູ່ໃສນະ? ແບກລ້ອນບໍ່? ຜູ້ດຽວນີ້ ວົງໜຶ່ງນີ້ ບໍ່ລ້ອນ ບໍ່ລ້ອນ. ບໍ່ລ້ອນ ແຕ່ວ່າ ປົກກະຕິລະເອົາຢູ່ໃສນະ? ທີ່ຜ່ານມາເຄີຍເອົາຢູ່ໃສ? ຊື້ຢູ່ໃສ? ຜ່ານມາເອົາ ນ້ອງລະ ໂພນຫີນພຸ້ນນະ ບ້ານໂພນ ອໍ ເມືອງພຽງພຸ້ນນະ. ໂອ້ ໄປເອົາຢູ່ພຸ້ນ. ໂອ້ ອາດຈະມີ ເຂົາສົ່ງຟຣີບໍ່? ເພິ່ນສົ່ງໃຫ້ຟຣີບໍ່? ບໍ່ແມ່ນສົ່ງຟຣີເຫລອ ນະ? ສົມມຸດວ່າເຂົາຖາມວ່າ ຕອນເຮົາຊື້ຫັ້ນນີ້ ບໍ່ ໜ່ວຍລະແສນ ແສນປາຍແມ່ນບໍ່? ໂດຍ ແລ້ວເຂົາສົ່ງ ເຂົາລາຄາສົ່ງມັນ ລາຄາສົ່ງ ຄັນວ່າແພງໜ້ອຍໜຶ່ງ ແລ້ວເຂົາສົ່ງມາໃຫ້ເລີຍ. ແມ່ນ ຄັນວ່າສ່ຳນີ້ ວ່າເອົາແຕ່ 200,000 ຊີ້ ແລ້ວກໍເຕີມອີກ ຕື່ມຈັກສອງ ວົງໜຶ່ງມັນ 210,000 ຫຼືວ່າ 220,000 ຫັ້ນເນາະ. ໂດຍ ໂດຍ ຫຼືວ່າເຮົາໄປຕ່າງເອົາບໍ່? ເອົາແຕ່ເຮົາລົມກັນເອົາ. ໂດຍ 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 ແຕ່ບໍ່ຮູ້ວ່າປະມານເທົ່າໃດເນາະ. ແປດ ໂອ້ ຂຸດເລິກ ໂອ້ ດຽວນະ ສອງ ປູນ ແລ້ວກໍປູນແດ່ ຫີນຊາຍເນາະ ຫີນຊາຍແດ່ ຈັກເລັກນ້ອຍ ປູນ ຫີນຊາຍ. ປະມານເທົ່າໃດບໍ່ຮູ້ພີ່ນ້ອງ ປະມານ 7-8,000 ບາດນີ້ແຫຼະເນາະ ຫຼືວ່າ 10,000 ນີ້ແຫຼະພີ່ນ້ອງເນາະ. ຊິຂຸດຕິດນີ້ເລີຍ ຮອດນີ້ ນີ້ ເລື່ອງຂຸດນີ້ສ່ຳນີ້ໜຶ່ງລະ ສ່ຳນີ້ໜຶ່ງ ຂຸດຢູ່ນີ້ເນາະ. ອັນນີ້ກໍແມ່ນເຮືອນອ້າຍເລີຍ ເຮືອນເອື້ອຍ ຄົນວ່າ ມັນຊິບໍ່ອັນນັ້ນບໍ່ ນະ ໃສ່ຫົວວິດແດ່ ມັນກໍອີກພັດພີພຸ້ນນະ. ຂຸດນີ້ກໍຈະແມ່ນແບບນີ້ນະ. ເຮັດເຮືອນມັນຢູ່ນີ້. ເອີ ເນາະ ເຮັດຕູບ ຫຼືວ່າຊິເຮັດຕໍ່ໄປພຸ້ນ ເຂົ້າໄປພຸ້ນ ບອກເລີຍ ເຮັດຈັ່ງໃດກໍ ເອົ້າ ມື້ໜ້າຄັນຂຸດໄດ້. ບໍ່ ລູກວ່າຊິແປງເຮືອນມັນຢູ່ນີ້ນະ. ເອີ ເຮືອນມັນ ແລ້ວກໍເຮົາກໍຕໍ່ທໍ່ ທໍ່ອັນວົງ ຫຍັງ ທໍ່ອັນຂຽວໆຫັ້ນນະ. ແມ່ນແຫຼະ. ຕໍ່ຈາກຫົວວິດມາຫາວົງສ້ວມໃຫຍ່ຫັ້ນນະ. ແມ່ນ. ໂອເຄ ນີ້ລະ ເພິ່ນໃຫ້ຖາມເບິ່ງຊື່ໆ ບໍ່ຮູ້ວ່າຜູ້ໃຫຍ່ເພິ່ນຊິຊ່ວຍເຮົາບໍ່ເນາະ. ເອີ ແຕ່ຄັນວ່າຜູ້ໃຫຍ່ເພິ່ນຊ່ວຍແທ້ກໍ ໂອ້ ດີໃຈນຳ. ດີໃຈນຳ. ເອີ ໂດຍ ມາສອບຖາມໄວ້ກ່ອນ. ເອີ ບ່ອນໃດ ແລ້ວກະງົບປະມານເທົ່າໃດ ແລ້ວກະບອກວ່າເສົາປູນ ຖ້າເອົາເສົາໄມ້ນີ້ ມີຢູ່ບໍ່ໄມ້ເຮົານະ? ເອົາເສົາ ເສົານະ. ແມ່ນ ເອົາໄມ້ເຮັດເສົານະ. ເຮົາມີໄມ້ຢູ່ບໍ່? ໄມ້ ເສົາມີຢູ່ ແຕ່ວ່າມັນຍັງບໍ່ພໍ. ມັນບໍ່ພໍ. ມີແຕ່ສອງເສົານີ້. ສີ່ຕົ້ນບໍ່ມີຫວາ? ເອີ ມີແຕ່ສອງເສົານີ້. ເອີ ມີແຕ່ສອງເສົານີ້. ຊື້ມາອີກຕື່ມສອງ. ມີແຕ່ໄປ ເອີ ມີແຕ່ໄປຕັດ. ຈັກແມັດນີ້? 3 ແມັດ 4 ແມັດນີ້. 3 ແມັດປາຍເນາະ. 3 ແມັດເນາະ ແມ່ນບໍ່? 3 ແມັດ 3 ແມັດປາຍ 3 ແມັດ. 3 ແມັດປາຍ 3 ແມັດ 3 ແມັດ 30. ອີຫຍັງ ໄປຈີ່ເອົາຂະໜົມນີ້ກ່ອນນ້ອຍ ຂະໜົມນີ້ ຂະໜົມຍີ່ປຸ່ນ. ເອົາ ເອົາໄປໃຫ້ນ້ອງຄົນນັ້ນແດ່ເດີ ໄປ ໂດຍ ເອີ້ນມາເດີ. ຕົວເອົາຂະໜົມ ພໍຢູ່ບໍ່? ຜູ້ລະສອງຖົງ. ໄດ້ ເອົາຂະໜົມ ເອົາຂະໜົມ. ອັນນີ້ຕື່ມສອງເສົານີ້ຄືຊິໂອເຄເນາະ ເຮົາກໍປະຢັດງົບໄປແດ່ເນາະ. ຄັນຊື້ຫຼາຍວົງສ້ວມຫັ້ນນະ ຫຼາຍວົງນະ. ພໍຫຼາຍໜ່ວຍພີ່ນ້ອງ. ໂອ້ ໄກ ໂອ້ ທາງມາຈາກບ້ານໂພນຫີນ ເມືອງພຽງພີ່ນ້ອງ ໄກ. ເອົາ ໂດຍ ມື້ນີ້ບໍ່ໄປໂຮງຮຽນບໍ່? ມື້ນີ້ວັນຫຍັງ? ວັນເສົາ ວັນທິດຕິ ວັນທິດ ວັນທິດນະ. ຖຽງແທ້ຖຽງວ່າເນາະ. ປາດ ບໍ່ໃຫ້ແລ້ວຜູ້ນັ້ນນະ ຈັບຖົງໃຫຍ່ມາແລ້ວ. ໂອ້ ມາແຊງຂະໜົມອ້າຍແລ້ວນີ້. ເອົາ ໄປໃສ່ເບິດແລ້ວ. ອ້າວ ກິນພໍຫວານໆປາກເນາະ. ເອີ ບໍ່ເຈົ້າອະ ໄດ້ ໃຫ້ກິນເດ້ ໄດ້ ໃຫ້ໜູກິນເດ້ ກິນໄດ້ບໍ່? ກິນໄດ້ ກ້າບໍ່? ຈິກ້າ ແຊບບໍ່? ບໍ່ແຊບນະ ກິນເຂົ້າ ມາກິນເຂົ້າຢູ່ເຮືອນນ້ອງປາຍົງ ແຊບບໍ່? ບໍ່ແຊບ ແຕ່ວ່າຄຳໃຫຍ່ຂະໜາດເລີຍ. ໃຊ່ ເອີ້ນມາດູ ໝົດແລ້ວບໍ່? ຫຼານ ໄປຫຼິ້ນໝົດແລ້ວ ນ້ອງໄປຫຼິ້ນໝົດແລ້ວ. ຊົ່ວລາວຂະໜົມນະ ຂະໜົມ ລາວຂະໜົມ ຂະໜົມ ເອົາໄປໃຫ້ກໍໄດ້. ມື້ແລງນີ້ນ້ອງຫຼ້າບໍ່ໄດ້ໄປສວນອີກບໍ່? ມື້ແລງກໍຈະໄປຢູ່ ຈະໄປເກັບໝາກຖົ່ວ. ຈັກຄົນ ຈັກຄົນ? ສອງຄົນບໍ່? ສອງຄົນ ສອງຄົນບໍ່? ອ້າວ ແບ່ງກັນກິນເດີ. ເອົາ ເອົາອີກ ເອົາ ອາຍບໍ່? ເອົາ ປິດໄວ້ກໍໄດ້ຊັ້ນນະ. ເອົາ ສະບາຍດີ ໄປ ອາຍນ້ອງຫຼ້າເນາະ. ລາວປາກບໍ່ໄດ້ເນາະ ບໍ່ມີສຽງ ແຕ່ລາວສະຫຼາດເນາະ ຂັບລົດຈົກກໍເປັນ ຂັບຍົນກໍເປັນ. ຂອງອ້າຍແທ້ບໍ່ເຕັມເທື່ອຕິ? ຂອງອ້າຍນະ ຂອງອ້າຍນະ ຍັງ. ນ້ອງຫຼ້າ ຟືນນ້ອງຄືວ່າປຽກເບິດຊັ້ນ? ຝົນຕົກມາລະປຽກ. ໂອ້ ນ້ອງຫຼ້າບໍ່ທັນມາແຕ່ສວນບໍ່? ບໍ່ທັນແມ່ນຊ້ຳເນາະ. ປຽກແຕ່ມື້ວານນີ້ນອນເນາະ ຝົນຕົກນະ ປຽກໝົດແລ້ວ. ມື້ຄືນ ແມ່ນ ມື້ຄືນນີ້ ຕອນກາງຄືນເນາະ ບໍ່ຮູ້ເນາະ. ແມ່ນ ເອີ ທັງໆນ້ອງຫຼ້າກໍໃສ່ສັງກະສີເນາະ ຄັນຝົນຕົກມານີ້ ທັງໆ ແມ່ນ ນ້ອງຫຼ້າຄືຊິຫຼັບແຊບດີນະ ຕື່ນມາມ້ຽນຟືນ. ປາດ ລົດຟອດ ລົດໄຖສວນ ໄຖນາ. ປາດ ຢາກໄດ້ຈັກຄັນໜຶ່ງເດ້ເນາະ ໄປໄຖສວນເຂົາ. ດຽວ ນ້ອງລາຢູ່ ນ້ອງລາໄປພຸ້ນ. ທາງນີ້ກ່ອນ. ໄປ ນັ່ງນີ້ກ່ອນເນາະ. ເລາະຍ່າງເມື່ອຍແລ້ວ ຂີ່ລົດກໍເມື່ອຍແລ້ວ. ນ້ອງປາເຢງຢູ່ເຮືອນບໍ່? ນ້ອງປາເຢງນະ ຢູ່ຕິ. ເຫັນບໍ່? ບໍ່ ບໍ່ເຫັນເຮືອນ. ນ້ອງປາເຢງມີວຽກຫຼາຍ ອັນໜຶ່ງບໍ່ຢາກລົບກວນຫຼາຍ ຢ້ານຈັກໜ້ອຍນ້ອງປາເຢງຊິຮ້າຍ. ດົນບໍ່ໄດ້ໄປຫານ້ອງປາເຢງເນາະ. ແມ່ນ. ເຫັນນ້ອງເພິ່ນມີວຽກຫຼາຍ ກໍເລີຍເກງໃຈນະ ກໍເລີຍບໍ່ຢາກໄປລົບກວນຫຼາຍ. ບາງທີເຂົາອາດຈະໃຫ້ເຮົາໄປຖ່າຍຄລິບ ແຕ່ວ່າເຮົາມີວຽກຫຼາຍ. ຕົວະ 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 ວ່າໄງລະ ຕົວະ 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 ນ້ອງສາວ. ນ້ອງກິນເຂົ້າແລ້ວ? ກິນແລ້ວ. ເຮັດຫຍັງກິນນະ? ກິນປາ. ກິນປາ ຊື້ປານິນມາຂົ້ວກິນ. ຫຍັບມານັ່ງນີ້. ໂອ້ ເປັດໄປອາບນ້ຳຢູ່ໜອງພຸ້ນເນາະ. ແມ່ນ. ກໍຊິເຢັນດີເນາະ. ແມ່ນ. ເປັດໄປອາບນ້ຳ ຄັນລ້ຽງປານີ້ ບໍ່ຍັງບໍ່ເຫຼືອແລ້ວຕິ ເປັດກິນເນາະ. ຄັນລ້ຽງປາເນາະ. ແມ່ນ ຕອນເຮົາລ້ຽງ ປ່ອຍປາ ປາຍັງນ້ອຍເນາະ ເຮົາຫາປ່ອຍແລ້ວ ແມ່ນ ເປັດມາກິນໝົດແລ້ວ ແຕ່ ເປັດດຳກິນແລ້ວເນາະ. ແມ່ນ. ແມ່ເຜົານ້ອງລາກໍເວົ້າປົກກະຕິເນາະ ແມ່ນ ແຕ່ເຮົາເບິ່ງບໍ່ເຫັນຮຸ່ງຊື່ໆ ພີ່ນ້ອງເນາະ. ໂດຍ. ຫັນກ້ອງໄປພຸ້ນ ໄປເທົາກ່ອນເນາະ. ເປັດນ້ອງລານີ້ ແມ່ນເປັດນ້ອງລາບໍ່? ນັ້ນນະ ບໍ່. ບໍ່ແມ່ນ. ບໍ່ ບໍ່ແມ່ນ. ເປັດອ້າຍ. ໂດຍ. ແລ້ວເປັດເອື້ອຍເຜົານີ້ ເປັດອ້າຍ. ແມ່ນ ເປັດເອື້ອຍເຜົາ. ເອື້ອຍເຜົາ. ໂດຍ. ດີຂຶ້ນແລ້ວເນາະ ອັນນັ້ນ. ແມ່ນ ແຂນຫັກມື້ນັ້ນແມ່ນບໍ່? ແມ່ນ ດີຂຶ້ນແລ້ວ. ເຂົາມີງານຫຍັງ? ບໍ່ມີນະ. ບໍ່ແມ່ນຈັດງານດອງນ້ອງລານ? ບໍ່. ລາຍັງບໍ່ທັນເອົາຜົວເທື່ອ. ນ້ອງລາບໍ່ທັນເອົາຜົວເທື່ອ. ອີກປະມານຈັກປີເນາະຊິເອົາຜົວ? ປະມານຈັກປີຈຶ່ງຢາກໄດ້ຜົວນະ? ຢາກມີແຟນ ຢາກໄດ້ຜົວນະ? 20 ປາຍ. ຮະ? 20 ປາຍປີອີກ. 20 ປາຍປີອີກ. ແມ່ນ. ໂດຍ. ຕອນນີ້ກໍ 16 ປີແລ້ວເດ້. ແມ່ນ. ແມ່ນບໍ່? 16 ໃຫ້ 20 ປາຍປີກ່ອນ. 20 ປາຍປີ. ຊາວເທົ່າໃດ? ໂດຍ. 20 ເພື່ອມີຜູ້ບ່າວມາຈອງໄວ້ກ່ອນ. ຖ້າມີກໍດີ. ມີກໍດີ. ນ້ອງຮູ້ບໍ່ນ້ອງຫຼ້າ ຜູ້ບ່າວມັກນ້ອງຫຼາຍຄົນ? ບໍ່ຮູ້ແຫຼະ. ເຂົາມັກເຂົາບໍ່ບອກເດ້. ເມື່ອກີ້ຢູ່ບ້ານນ້ອງນ້ຳຝົນ. ໂດຍ. ອ້າຍນຶກຫົວຈົນເຈັບທ້ອງ. ນ້ຳຝົນ ຜູ້ວ່ານ້ອງຊິເຫັນຫວາ? ແມ່ນ ນ້ຳຝົນຜູ້ນ້ອຍໆນະ. ຜູ້ນ້ອຍ ເຮັດໃຫ້ຖ່າຍ ນີ້ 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 ນ້ອງຫຼານລາວແມ່ນບໍ່? ຫຼານໃຜ? ຫຼານນ້ອງນ້ຳຝົນນະ ຜູ້ອັນແມ່ຢູ່ຫ້ວຍພວນບໍ່? ບໍ່ແມ່ນ ທີ່ ພໍ່ກັບແມ່ປະກັນນະ. ແມ່ນ ພໍ່ແມ່ປະກັນຫັ້ນນະ. ແລ້ວເມື່ອກີ້ຫຍັງເກາະ ແມ່ເຖົ້າຖາມວ່າ ຄົນມົ້ງເຮົານີ້ເອົາຜົວໜຶ່ງນີ້ເອົາເມຍໄດ້ຈັກຄົນຊີ້ ຈັກຄົນກໍໄດ້ ເຂົາວ່າຊີ້. ແມ່ນ ແມ່ນແຫຼະ ແມ່ນ ຢູ່ຕາມທີ່ 10 ຄົນກໍໄດ້. ກໍເຫັນຢູ່ເດີ ຜູ້ເອົາຫຼາຍ 10 ຄົນກໍໄດ້ນະ. ແມ່ນ ຄະແນນເຮົາມີເງິນເນາະ. ແມ່ນ ມີແຕ່ເຂົາມີເງິນແລ້ວເຂົາຈະເອົາກໍເອົາເລີຍ. ຜູ້ຊາຍຕ້ອງມີເງິນຫຼາຍໆ ລ້ຽງເມຍນ້ອຍເມຍຫຼວງເມຍໃຫຍ່ເນາະ. ແມ່ນ ຄັນນ້ອງຫຼ້ານີ້ຮັບໄດ້ບໍ່? ບໍ່. ນ້ອງຫຼ້ານີ້ຮັບບໍ່ໄດ້. ມີຜົວໜຶ່ງນີ້ ແລ້ວກະມີນ້ອງຫຼ້າກະມີເພື່ອນອີກ ມີໝູ່ອີກ. ບໍ່. ມັກຜູ້ຊາຍຜູ້ດຽວ ຫຼາຍຄົນ. ຢູ່ຫຼວງພະບາງພຸ້ນກະເຫັນເຂົາວ່າມີຢູ່ເດ້ເນາະ. ແມ່ນ ສີ່ຄົນພຸ້ນນະ. ສີ່ຫ້າຄົນ. ເມື່ອຍເນາະ. ແມ່ນແຫຼະ ຜູ້ດຽວ. ຜູ້ດຽວ ຜູ້ຊາຍຜູ້ດຽວເນາະ ເມື່ອຍເນາະ. ຄືນນັ້ນ ຄືນນີ້ນອນນຳຜູ້ນີ້ ຕໍ່ໄປກໍນອນນຳຜູ້ນັ້ນໄປເນາະ ຕໍ່ ແມ່ນ. ປັ່ນວົງຈອນຊີວິດ. ເຂົາບໍ່ຄຽດໃນກັນຫວາ? ເຂົາເຂົ້າໃຈກັນແລ້ວເນາະ. ກໍບໍ່ຮູ້ແຫຼະ ບາງເທື່ອກໍຄຽດຢູ່ ແຕ່ກໍຢູ່ນຳກັນໄປແຫຼະ ເພາະວ່າເຮົາກໍບໍ່ຮູ້ຄືກັນ. ແລ້ວຈິດໃຈຜູ້ຊາຍຫັ້ນ ເຂົາດີໃຈຫຼືຈັ່ງໃດບໍ່? ແມ່ນແຫຼະ. ດີໃຈເນາະ ມີເມຍຫຼາຍຄົນເນາະ. ຜູ້ຍິງເນາະ ເນາະ ດຽວ. ຢູ່ບ້ານເຮົານີ້ຍັງມີຢູ່ບໍ່? ບ້ານເຮົານະ? ບໍ່ ບໍ່ມີ. ມີແຕ່ພວກເຮົາສອງຄົນຊື່ໆ. ສອງຄົນ. ໂດຍ. ຕອນນີ້ຍັງມີບໍ່? ມີຢູ່. ຢູ່ນຳກັນສອງຄົນ. ເມຍສອງ ແມ່ນ ຜົວໜຶ່ງແມ່ນບໍ່? ໂດຍ. ອາຍຸຫຼາຍແລ້ວບໍ່? ຫຼາຍແລ້ວ. ຫຼາຍແລ້ວ. ແມ່ນ ເອົາກັນຫຼາຍປີແລ້ວ. ອໍ. ເພິ່ນກໍຢູ່ນຳກັນຮອດທຸກມື້ນີ້ກໍບໍ່ຜິດຫຍັງຫຼາຍເດ້. ບໍ່ຜິດກັນນະ. ໂດຍ. ມີຜິດກໍດຽວກໍດີ. ໂດຍ. ພໍ່ເຮັດຫຍັງກິນແລ້ວບັດນີ້? ຄວັນໄຟມາແລ້ວ. ເອີ ເອື້ອຍເອົາຊີ້ນໝູຫັ້ນນະມາໃຫ້. ເອົ້າ ເມື່ອກີ້ເອື້ອຍນ້ອງຫຼ້າກໍເອົາບັກຫຼາຍ ຊີ້ນໝູພີ່ນ້ອງເນາະ. ຊີ້ນໝູປ່າ. ຊີ້ນໝູປ່າເນາະ. ໂດຍ. ເນາະ ຄ່າຕ່າງມາອີກເດ້ ຕ່າງອຸປະກອນເຮັດຫ້ອງນ້ຳນີ້ນະພີ່ນ້ອງເນາະ ເປັນວົງສ້ວມ ສັງກະສີອີ່ຫຍັງນີ້ເນາະ. ເຂົາບໍ່ໄດ້ ມັນບໍ່ໄດ້ ເສັ້ນທາງມັນບໍ່ຄ່ອຍສະດວກປານໃດພີ່ນ້ອງ. ເຮົາກໍເອົາອັນຄ່າຂົນສົ່ງຫັ້ນນະ ຄັນຊິເຮັດຫ້ອງນ້ຳນີ້ເນາະ ບໍ່ວ່າຈະເຮັດຫ້ອງນ້ຳ ເຮັດເຮືອນແມ່ນຫຍັງນີ້ແຫຼະ ເຂົາກໍຕ່າງມາ ມັນໄກຫັ້ນນະ ມັນບໍ່ຄືຢູ່ໃນຕົວເມືອງໃຫຍ່ເນາະ ອາດຈະເປັນຕົວເມືອງນ້ອຍ ເມືອງພຽງ ເມືອງພຽງ ແຕ່ກໍຍັງມີພູຢູ່ພີ່ນ້ອງເນາະ. ຂຶ້ນດອຍລົງເຂົາ ຂຶ້ນເຂົາລົງດອຍຫັ້ນແຫຼະ ທາງກໍເປັນມາຕຸດມາຕິດໄປ ຄ່າຂົນສົ່ງຫຼາຍເດ້. ຫ້ອງນ້ຳແບບທຳມະດາ ເສົາປູນ ໂດຍ ສີ່ຕົ້ນ ສີ່ເສົາ ແລ້ວກໍມຸງໂດຍສັງກະສີ ແອ້ມຝາໂດຍສັງກະສີ. ໂດຍ. ແລ້ວກໍເທພື້ນຈັກເລັກຈັກນ້ອຍ ບໍ່ໃຫ້ມັນເປື້ອນເນາະ. ໂດຍ. ບໍ່ເທມັນກໍບໍ່ຄືເນາະ ຂີ້ຕົມເນາະ. ຫ້ອງນ້ຳມັນກໍຕ້ອງປຽກຢູ່ຕະຫຼອດເວລາແລ້ວ. ແມ່ນ. ຕ້ອງໄດ້ເທພື້ນຈັກເລັກຈັກນ້ອຍເດ້. ເຮັດໂດຍສັງກະສີກ່ອນ ເມື່ອໃດເຮົາມີງົບ ເຮົາຈຶ່ງຕໍ່ເຕີມອີກກໍໄດ້. ແມ່ນ. ຊື້ຊາຍ ຊື້ປູນ ຊື້ດິນບລັອກມາກໍ່ຝາເນາະ. ໂດຍ. ກໍງົບ 7-8 ພັນນີ້ໜ້າຈະໄດ້ຢູ່ບໍ່? ບໍ່ແນ່ໃຈເດ້ 7-8 ພັນ. ເອົາ ຕ່ຳສຸດກໍ 7-8 ພັນນີ້ແຫຼະ. ເພາະວ່າຄັນເຊົ່າປູນເດ້ ເຊົ່າຊີມັງ ເອົາໄດ້ສ່ຳໃດກໍເອົາສ່ຳນັ້ນເອົາ. ເອົາແຕ່ເສົາເນາະ. ໂດຍ. ເອົາແຕ່ເສົາປູນມາສີ່ຕົ້ນແລ້ວກໍຈົບ. ເອົາມາປະໄວ້. ສົງສານນ້ອງຫຼ້າແຮງພີ່ນ້ອງເນາະ ຫາຄອບຄົວເຊົ່າຫ້ອງນ້ຳຫຼັງດຽວ ບຶດດຽວກໍເຕັມ ດູດສ້ວມຕະຫຼອດເນາະ. ຂອງອ້າຍກໍມັນຢູ່ຊອກຫຼີກເນາະ ມັນຢູ່ທາງນັ້ນພຸ້ນເນາະ. ແມ່ນ. ຢູ່ເບື້ອງນັ້ນພຸ້ນ. ເຮັດເຮືອນໃຫຍ່ນີ້ກໍຕ້ອງໄດ້ຖົມນ້ອງແຫຼະເນາະ. ແມ່ນ ຕ້ອງໄດ້ຖົມຢູ່. ຢູ່ນຳກັນນີ້ບໍ່? ແມ່ນ ເພາະວ່າ ສົມມຸດອັນນີ້ມັນເຮັດເຮືອນໃຫຍ່ນະ. ໂດຍ ຖ້າເຂົາຈະເຮັດເຮືອນຖາວອນເນາະ ເຮົາກໍຕ້ອງພົບລາວເຮັດດີໆເອົາ ແລ້ວຈະໃຫ້ຢູ່ ມັນກໍຊິພໍຢູ່ບໍ່ ເຮັດເຮືອນໃຫຍ່ນະ ເຮືອນຫຼັງໃຫຍ່ນະ ດິນນ້ອງນີ້ນະ. ກໍບໍ່ຮູ້ຄືກັນເດີ. ຖ້າຈະເຮັດນີ້ກໍຕ້ອງຕັດຕົ້ນໄມ້ ແລ້ວກໍພົບດິນ ເຮັດດີໆ ແລ້ວກໍພໍໄດ້ຢູ່. ໜຶ່ງ ສອງ ສາມ ສີ່ ຍັງສີ່ຄອບຄົວ. ໂດຍ. ຍັງເຮືອນກໍບໍ່ໃຫຍ່ເທື່ອເນາະ. ຄັນຊິເຮັດເຮືອນໃຫຍ່ນີ້ ເຮືອນຖາວອນນີ້ກໍຍັງໃຫຍ່ກວ່ານີ້ອີກເນາະ. ແມ່ນ ແຕ່ກໍຍັງບໍ່ຮູ້ເທື່ອວ່າເອື້ອຍເພິ່ນຍັງຊິໄປເອົາດິນອີກບໍ່ ຖ້າເຜື່ອເອື້ອຍເພິ່ນໄປແລ້ວກໍແລ້ວແຕ່ສາມຄອບຄົວ. ເອົ້າ ຫຼືວ່າຊື້ດິນຢູ່ບ່ອນອື່ນອີກ? ແມ່ນ ເອື້ອຍຈະຊື້ດິນຫັ້ນ. ໂດຍ. ຍັງບໍ່ມີຫຍັງ ແລ້ວກໍຢູ່ນຳກັນນີ້ກ່ອນ. ຢູ່ນຳກັນນີ້ແຫຼະ. ໂດຍ. ຢູ່ໃກ້ກັນນີ້ແຫຼະມີຄວາມສຸກ. ແມ່ນ. ສະໜຸກສະໜານ ເດັກນ້ອຍຫຼາຍ ມີຄວາມສຸກ. ສຸດຍອດ. ເຂົາວ່ານ້ອງໃໝ່ ນ້ອງໃໝ່ບໍ່ປາກ. ນ້ອງໃໝ່ ບໍ່ມັກປາກ ບໍ່ຄືນ້ອງລາເນາະ. ນ້ອງລາ ຄືແຕ່ລະຄົນ ເວົ້າເກັ່ງ ໜ້າຮັກ ຮຽບຮ້ອຍດີວ່າຊັ້ນ. ບັດນ້ອງໃໝ່ນີ້ ຄັນບໍ່ນຶກບໍ່ຖາມນີ້ ກໍບໍ່ເວົ້າຫຍັງ ຂະໜາດຖາມກໍຍັງບໍ່ຕອບ ກໍບໍ່ໄດ້. ນ້ອງໃໝ່ກໍບໍ່ໄດ້ເຂົ້າໂຮງຮຽນໄດ໋ພີ່ນ້ອງເນາະ ແລ້ວກໍ ແມ່ນ ມັກມີແຕ່ຢູ່ກັບພໍ່ແມ່ຫັ້ນນະ ຕອນນັ້ນຕັ້ງແຕ່ນ້ອຍຫັ້ນນະ ແຕ່ຕອນເປັນໄວລຸ້ນນີ້ກໍອາດຈະທ່ຽວແດ່ ທ່ຽວໃນເມືອງ ໄປຖ່າຍຮູບອີ່ຫຍັງຕ່າງໆ ຫຼິ້ນນຳໝູ່ເພື່ອນ. ຕອນນ້ອຍກໍມັກເວົ້າແຕ່ພາສາມົ້ງ ກໍເລີຍເວົ້າແຕ່ມົ້ງ ບໍ່ຮູ້ ແມ່ນ ຄວາມລາວຫຼາຍປານໃດຫັ້ນນະເນາະ. ຄືນ້ອງລາ ນ້ອງລາໄປໂຮງຮຽນກໍໄດ້ລົມຄູອາຈານ ແມ່ນ ໝູ່ເພື່ອນເພິ່ນ ພາສາລາວກະເກັ່ງ ພາສາລາວແດ່. ນ້ອງລາກະເວົ້າໄປຊື່ໆ ກະເວົ້າບໍ່ຄ່ອຍໄດ້ປານໃດ. ໄປເອົານ້ຳບໍ່ນີ້? ໄປເອົາຟືນ ໄປເອົານ້ຳ ໄປເອົາຟືນ. ຢືມໄປເອົາຟືນເອົານ້ຳ. ໂດຍ. ມື້ເຊົ້ານີ້ ເຮີ້ຍ ສະຫຍັນ ຝົນຕົກບໍ່? ຕົກຢູ່ ຕົກຢູ່ ຕົກຕອນເຊົ້າກໍຕົກ. ແມ່ນ ຕົກບໍ່ແຮງຕິ? ກະມັນແຮງຢູ່ ແຕ່ມັນຕົກບຶດດຽວ ມັນແຮງບຶດດຽວ ມັນກໍເຊົາ. ກໍຢູ່ນີ້ກໍຕົກແຫຼະ ແຕ່ຕົກໜ້ອຍແຮງ ຕົກບຶດດຽວ. ໂອ້ຍ ເດັກນ້ອຍຂຶ້ນຕົກເລີຍເພິ່ນ ບໍ່ແມ່ນ ແມ່ນແຫຼະ ທາງນັ້ນຕິ? ບໍ່ ຄູຂຶ້ນໃນລາດເຮົາເລີຍແຫຼະ ລູກອາຍ ເປັນເຫຼົ່າເຂົາພຸ້ນພີ່ນ້ອງເນາະ. ຂີ້ດື້ ຂີ້ດື້ ໂອ້ຍ ຕົກສູງ ຕົກກະເຈັບຕຳວາດໄດ້ ໄປໂຮງໝໍຕຳວາດໄດ້. ໄປ ອ້າຍນຶກກັບກ່ອນນະ. ໂດຍ. ມື້ນີ້ກະມາຖາມບ່ອນນ້ອງຫຼ້າຊິເຮັດຫ້ອງນ້ຳເນາະ ເຮັດຢູ່ບ່ອນໃດເນາະ ຖ້າມີຜູ້ໃຈບຸນຜູ້ໃຫຍ່ເພິ່ນຊ່ວຍເນາະ. ໂດຍ. ກໍໄດ້ເຮັດຢູ່ບ່ອນທີ່ນ້ອງຫຼ້າພາໄປເບິ່ງເມື່ອກີ້ຫັ້ນລະພີ່ນ້ອງເນາະ. FC ທີ່ຖາມມາວ່າກີ່ບາດນີ້ກະ ບ່າວນຶກກະບໍ່ແນ່ໃຈປານໃດ ຕ້ອງໄປຖາມອັນນາຍຊ່າງກ່ອນ. ໂດຍ. ປະມານ 7-8 ພັນ 9 ພັນບາດນີ້ລະເນາະ ເປັນທຳມະດາ. ຄັນເຮັດໃຫ້ມັນງາມຈັກໜ້ອຍແລ້ວກະໝື່ນກວ່ານີ້ລະພີ່ນ້ອງ ໝື່ນສອງໝື່ນ ມັນກໍງາມແທ້ກະປະມານ 20,000 20,000 ບາດເນາະ ໝື່ນກວ່ານີ້ລະເນາະ. ນ້ອງຫຼ້າວ່າ ຖ້າມີຜູ້ໃຫຍ່ຊ່ວຍສ່ຳໃດກະສ່ຳນັ້ນວ່າຊັ້ນ ຊື້ແຕ່ຕົ້ນຊັ້ນນະ ຕົ້ນເສົາຫັ້ນນະ. ມີເທົ່າໃດກໍເອົາແຕ່ເທົ່ານັ້ນ. ເອົາແຕ່ຕົ້ນດຽວ. ໂອເຄພີ່ນ້ອງເນາະ ດຽວບ່າວນຶກກັບທີມງານເນາະ ເດີນທາງກັບບ້ານກ່ອນ. ຟ້າມືດແລ້ວ ຢ້ານຝົນຕົກຫ້ຳອີກ ລຳບາກພີ່ນ້ອງເນາະ ທາງກະເປັນຂຸມເປັນຫຼຸມຫຼາຍ ຂີ້ຕົມກະຫຼາຍແດ່ເນາະ ບາງບ່ອນ. ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບນ້ອງຫຼ້າເນາະ ຄລິບນ້ອງຫຼ້າກັບບ່າວນຶກແຕ່ຕົ້ນຈົນຈົບເນາະ. ຂໍອວຍພອນໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີ ສາທຸ. ເອົາ ໄປ ນ້ອງຫຼ້າ ບາຍບາຍ.